ຂອງພາບບັນຍາກາດຂອງພໍ່ແມ່ປະຊາຊົນທີ່ໄດ້ພາກັນຫຼັ່ງໄຫຼໄປຂາຍຄຳ, ເຊິ່ງວ່າໃນວັນອັງຄານທີ່ຜ່ານມານີ້ ລາຄາຄຳໄດ້ຂຶ້ນສູງເຖິງ 36 ລ້ານກີບຕໍ່ບາດ, ເຮັດໃຫ້ຄົນຈຳນວນຫຼາຍພາກັນຫຼັ່ງໄຫຼເອົາຄຳໄປຂາຍ, ຈົນເຮັດໃຫ້ບັນຍາກາດຢູ່ຮ້ານຂາຍຄຳຕ່າງໆຄັບຄາໜາແໜ້ນ. ນີ້ແມ່ນພາບບັນຍາກາດຢູ່ທີ່ຮ້ານຂາຍຄຳໃນນະຄອນຫຼວງວຽງຈັນ, ເຊິ່ງໄດ້ມີປະຊາຊົນຈຳນວນຫຼາຍພາກັນເອົາຄຳໄປຂາຍ, ຫຼັງຈາກທີ່ຄຳຂຶ້ນຮອດ 36 ລ້ານກີບຕໍ່ບາດ ໃນວັນທີ 22 ເມສາ 2025 ຜ່ານມານີ້, ເຮັດໃຫ້ຮ້ານຄຳຕ່າງໆຄຶກຄື້ນເປັນພິເສດ. ແຕ່ກົງກັນຂ້າມ, ຄົນຈຳນວນໜຶ່ງກໍຍັງເລືອກທີ່ຈະຊື້ຄຳເກັບໄວ້, ເພາະຄິດວ່າລາຄາຍັງຈະສູງກວ່ານີ້ ແລະ ຄຳກໍເປັນວັດຖຸມີຄ່າທີ່ມີຄວາມໝັ້ນຄົງກວ່າເງິນ. ການປັບລາຄາຄຳຄັ້ງນີ້ຖືວ່າສ້າງສະຖິຕິໃໝ່ເປັນລາຄາສູງສຸດໃນປະຫວັດສາດ ແລະ ພາຍຫຼັງທີ່ປັບຂຶ້ນໃນວັນທີ 22, ຈາກນັ້ນລາຄາກໍເລີ່ມຫຼຸດລົງມາຢູ່ໃນລະດັບ 34 ລ້ານກວ່າກີບຕໍ່ບາດ ໃນວັນທີ 24 ເມສາ ແລະ ໄລຍະນີ້ລາຄາຄຳກໍມີການຜັນຜວນສູງ ຂຶ້ນລົງຫຼາຍຄັ້ງຕໍ່ມື້, ເຮັດໃຫ້ຫຼາຍຄົນຕັດສິນໃຈບໍ່ຖືກວ່າຈະຊື້ ຫຼື ຂາຍດີ. ນັກວິເຄາະຕ່າງປະເທດກ່າວວ່າ ລາຄາຄຳເພີ່ມຂຶ້ນສູງຄືແບບນີ້ ແມ່ນຍ້ອນສະພາບເສດຖະກິດຂອງປະເທດມະຫາອຳນາດ, ລວມທັງບັນຫາຄວາມຂັດແຍ່ງທາງດ້ານການຄ້າລະຫວ່າງປະເທດຕ່າງໆ. ນອກນີ້, ນັກລົງທຶນຕ່າງປະເທດກໍຫັນມາລົງທຶນທາງດ້ານຄຳເພີ່ມຂຶ້ນ, ເຮັດໃຫ້ເປັນການຍູ້ລາຄາຄຳໃນທົ່ວໂລກໃຫ້ສູງຂຶ້ນນັ້ນເອງ.